ພີ່ນ້ອງ. ປຶ້ມ ໂອ້ ນີ້ຕົກມາແລ້ວພີ່ນ້ອງ ແມ່ ໂອເຄ ນີ້ ສ່ຳນີ້ກໍພໍລະພີ່ນ້ອງ ນີ້. ຕຳບາດນີ້ ອາຈານຂໍອະນຸຍາດເດີ ນີ້ນ້ຳສົ້ມເມື່ອກີ້ແຊ່ໄວ້ໄດ໋ພີ່ນ້ອງເອີຍ ນີ້ໃບສົ້ມຫ່ອນແລ້ວ ຂໍອະນຸຍາດເອົາມືບີບໄດ໋ພີ່ນ້ອງ. ນີ້ ກິນກັບບ່າວຈັນ ແຊບໆ ພີ່ນ້ອງ ນີ້ ຄຳໃຫຍ່ໆ ຂໍອະນຸຍາດເດີ ມາ ມາ FC ເບິດທຸກຄົນ ກິນກັບບ່າວຈັນ. ກັບທັກທາຍສະບາຍດີພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມຮັບເບິ່ງ. ບ່າວຈັນແບກໄມ້ຈະໄປເຮັດຫຍັງພີ່ນ້ອງ? ບ່າວຈັນຈະພາພີ່ນ້ອງໄປເອົາໃບສົ້ມຫໍ້ນະ ພີ່ນ້ອງ ພີ່ນ້ອງຈະເຄີຍຮູ້ຢູ່ບໍ່ເນາະ FC ນີ້ ໃບສົ້ມຫໍ້ ເຂົາມັກໃສ່ອັນນ່າ ກ້ອຍປານະ ກ້ອຍປາ ຫຼືວ່າຊ່າປາ ປະມານນີ້ແຫຼະ. ແຕ່ວ່າຄັນແມ່ນກົກອັນນີ້ມັນ ຄັນແມ່ນຢູ່ປ່າແກ່ດົງໃຫຍ່ນີ້ ບ່ອນຫ່າງໄກຈາກຄົນນະ ເວລາມັນສຸກມານະ ຮອກ ນົກ ລີງ ໂອ້ຍ ພີ່ນ້ອງ ມັກຂະໜາດ. ບ່າວຈັນຈະພາໄປເອົາ ໄປເອົາໃບກ່ອນ. ມື້ນີ້ຄິດໃຈວ່າຢາກກິນກ້ອຍປາ ແລ້ວກໍຈະໄປເອົາໃບສົ້ມຫໍ້ໃຫ້ພີ່ນ້ອງກ່ອນ ເບິ່ງກ່ອນ ໄປ ໄປເບິ່ງ ໄປເອົານຳກັນພີ່ນ້ອງ. ນີ້ໄປເອົາໃບສົ້ມ ນີ້ ຈະໄປໃສນີ້ນະ? ໂອ້ ຍ່າງມາທາງນີ້ ທາງນັ້ນມີນ້ຳບຸກມີບວກ ແລ້ວກໍມາທາງນີ້ຫວາ? ໂອ້ ແມ່ນ ທາງນັ້ນບວກບັກເລິກໆເນາະ. ໄປພີ່ນ້ອງ ໄປເອົາໃບສົ້ມກ່ອນ ນີ້ ເພື່ອນໄດ້ພີ່ນ້ອງ ນີ້ໆໆ ນີ້ ນີ້ ມັນມີໝາກລະພີ່ນ້ອງ ອັນນີ້ ເຫັນບໍ່? ໝາກມັນ ແຕ່ວ່າໂຕນີ້ມັນປູກເອົາຊື່ໆ ນີ້ ເຫັນບໍ່? ນີ້ໆໆ ມີໝາກເລີຍນີ້ເນາະ. ອັນນີ້ລະໃບສົ້ມຫໍ້ ບ່າວຈັນຈະເອົາ ບ່າວຈັນຈະເອົາແຕ່ໃບມັນດອກພີ່ນ້ອງເດີ. ບ່າວຈັນເອົາ ກໍໄມ້ເຮົາຈະເຖິງບໍ່? ໂອ້ ເຖິງຢູ່ເດີພີ່ນ້ອງ. ປຶ້ມ ໂອ້ ນີ້ຕົກມາແລ້ວພີ່ນ້ອງ ໄດ້ລະ ເອົາຕື່ມໜ້ອຍໜຶ່ງ. ໂອ້ ຖ້າເອົາຫຼາຍ ປຶ້ມ ປຶ້ມ ແມ່ ໂອເຄ ນີ້ ສ່ຳນີ້ກໍພໍລະພີ່ນ້ອງ ນີ້ ໄປ ບາດນີ້ນະ ໄປເຮັດກ້ອຍປານຳກັນບາດນີ້ ນີ້ພີ່ນ້ອງ ອັນນີ້ໄດ໋ ໃບມັນ ມັນຈະສົ້ມ ແລ້ວກໍຟາດໆໜ້ອຍໜຶ່ງ ປະມານນີ້ແຫຼະນີ້ ສົ້ມໆຟາດໆໜ້ອຍໜຶ່ງໄດ໋ ນີ້ ໄປ. ເຈົ້າບໍ່ໄດ້ໄປນຳພໍ່ຫວາຊັ້ນນະ? ເຈົ້າຖ້າຢູ່ນີ້ ເຂົາເຈົ້າມາໃສ່ມອງໄດ໋ ພໍ່ເພິ່ນໄປຫາມອງ ນີ້ເບິ່ງນີ້ ຫາມອງມານີ້ ເຮັດກະແຈລົດເສຍຊ້ຳບາດນີ້ເນາະ ເກືອບຊິບໍ່ໄດ້ໄປເຮືອນ ຈະໄດ້ຊຸກລົດບາດນີ້ ນີ້ ລູກຊາຍເພິ່ນຖ້າຢູ່ ພໍ່ເພິ່ນໄປຢາມມອງຢູ່ລົມພຸ້ນແຫຼະພີ່ນ້ອງເອີຍ. ນັ້ນ ເອົາໃບນີ້ແຫຼະ ໃບມັນຕົ້ນນີ້ແຫຼະ ໄປຕົ້ມຈ້ຳປາແດກ ແຊບໆ. ເຮົາໄປລ້າງກ່ອນ. ຳບາດນີ້ນະ ຕຳກ່ອນ ຕຳໃຫ້ມັນແຫຼກພີ່ນ້ອງ. ໃບສົ້ມອັນນີ້ຕ້ອງຕຳໃຫ້ມັນແຫຼກ ຕຳໄປແລ້ວເຮົາລ້າງສະອາດແລ້ວກໍຕຳ ແລ້ວກໍແຊ່ເກືອປະໄວ້. ຄັກສຸດນີ້ນະ ອັນເຮັດຊາປາແມ່ນສັກແບບນີ້ນະ ຕຳໃຫ້ມັນແຫຼກເລີຍເດ້ພີ່ນ້ອງ. ໂອເຄ ໄດ້ແລ້ວພີ່ນ້ອງ ນີ້ ແຫຼກປະມານນີ້ ແລ້ວກໍເອົານ້ຳມາຕື່ມຢູ່ນີ້ ແລ້ວກໍເອົາເກືອໃສ່ໜ້ອຍໜຶ່ງ ແຊ່ນີ້ເລີຍ ບຶດໜຶ່ງຈັກໜ້ອຍເຮົາຈະປັ້ນເອົານ້ຳມັນພີ່ນ້ອງ. ເອົານ້ຳໃສ່ເຂົ້າໄປ ແລ້ວກໍນ້ຳມັນເຮົາເທ ບ່າວຈັນເທໃສ່ແລ້ວ ໂອ້ຍ ພີ່ນ້ອງ ລືມເປີດກ້ອງພີ່ນ້ອງເອີຍ. ເກືອກໍໃສ່ ແມ່ນຫຍັງກໍໃສ່ລະ ເກືອໃສ່ແລ້ວເອົານ້ຳເທລົງແລ້ວນີ້ ນີ້ພີ່ນ້ອງ. ເອົາ ບາດນີ້ບ່າວຈັນຈະໄປລອກປາກ່ອນພີ່ນ້ອງ. ແບບນີ້ ເຮັດແບບນີ້ແຫຼະ ແຕ່ວ່າລອກໜັງອອກນະ ໜັງນີ້ລອກອອກເລີຍພີ່ນ້ອງເອີຍ. ບາງຄົນກໍສ່ວນຫຼາຍເຂົາກໍບໍ່ອອກ ແຕ່ວ່າເວລາບ່າວຈັນ ເວລາເຮົາກິນນະ ມັນແບບວ່າ ມັນຈະຫຍາບຫັ້ນນະ ກິນມັນຈະຫຍາບ ລອກໜັງແບບນີ້ໝົດນະ. ເອົາ ແບບນີ້ ລອກ ບ່າວຈັນກໍພາມາລອກມາລະ. ເອົາ ບ່າວຈັນຊອຍກັນເດີ ຕ້ອງໄດ້ຊອຍແບບບາງໆນະ ເຮັດແບບນີ້ນະ ຕັດແນວນີ້ກ່ອນ ມາຊອຍເປັນບາງໆ ພີ່ນ້ອງນະ. ໂອ້ ຝົນຕົກພີ່ນ້ອງເອີຍ ຝົນຕົກອີກລະ ເມື່ອກີ້ແດດໆ ທີ່ວ່າບໍ່ຕົກ ດຽວນີ້ຕົກອີກລະ. ບາດນີ້ພີ່ນ້ອງເຮົາຈະມາປຸງກັນບາດນີ້ນະ ເຫັນແລ້ວເນາະ. ນີ້ເນາະ ກ່ອນອື່ນ ນີ້ ອາຈານຂໍອະນຸຍາດເດີ ນີ້ນ້ຳສົ້ມເມື່ອກີ້ແຊ່ໄວ້ໄດ໋ພີ່ນ້ອງເອີຍ. ນີ້ ໃບສົ້ມຫ່ອນເນາະ ຂໍອະນຸຍາດເອົາມືບີບໄດ໋ພີ່ນ້ອງ. ເອົາຢູ່ນີ້ພີ່ນ້ອງນະ ກ້ອຍປາແຊບພີ່ນ້ອງເອີຍ. ເອົານ້ຳທອກໃສ່ກ່ອນ ນີ້ ເອົານ້ຳເລີຍພີ່ນ້ອງ. ນ້ຳປຸກໆ ອັນນີ້ນະ. ຈາກນັ້ນກໍເຮົາກໍໃສ່ເຄື່ອງປຸງບາດນີ້ ເກືອ ເກືອ ນີ້ ແປ້ງນົວ ໃສ່ຢູ່ຝາເລີຍພີ່ນ້ອງ. ໃສ່ຫຼາຍກໍແຊບຫຼາຍ ໃສ່ໜ້ອຍກໍແຊບໜ້ອຍ ໃສ່ຫຼາຍຫົວງອກພີ່ນ້ອງເອີຍ. ເທລົງໄປ ເທລົງໄປຢູ່ນີ້ລະ ປຶບ ຊາ ພີ່ນ້ອງ. ເກືອເນາະ ໂອ້ ເກືອນີ້ບ່າວຈັນຊິບໍ່ໃສ່ຫຼາຍພີ່ນ້ອງ ເພາະວ່າເມື່ອກີ້ກໍເນາະ ເກືອບ່າວຈັນໃສ່ແຕ່ໜ້ອຍດຽວ ເພາະວ່າເມື່ອກີ້ຢູ່ຫັ້ນກໍມີແລ້ວພີ່ນ້ອງ ໃສ່ເຕີມໜ້ອຍໜຶ່ງ ເພາະວ່າບ່າວຈັນແຊ່ໃສ່ນ້ຳນີ້ລະພີ່ນ້ອງ. ນີ້ເກືອ ໝາກແຂ້ນ ໝາກແຂ້ນບໍ່ໄດ້ຂົ້ວ ໃສ່ລົງໄປໜ້ອຍໜຶ່ງ ໝາກແຂ້ນ ປຶບ ໃສ່ຫອມໆ ພີ່ນ້ອງ ບໍ່ໃສ່ຫຼາຍ ອັນນັ້ນຊອຍເຄື່ອງຫອມ. ນະ ຫອມເປ ຫອມເປເຮົານີ້ ນີ້ນະຫອມເປ ເອົາມາປະດົນແລ້ວພີ່ນ້ອງ ບໍ່ຢາກງາມດອກ ບໍ່ເປັນຫຍັງ ມີຫຍັງກໍໃສ່ຫຍັງ ເຮັດແບບສະໄຕແບບບ້ານໆ ພີ່ນ້ອງ. ຮຽບຮ້ອຍ ໃສ່ເຂົ້າໄປ ນີ້ ໃສ່ເຂົ້າໄປ ປຶ້ມ ນີ້ ແຂນ ຫົວສີໄຄ ໃສ່ຫົວສີໄຄລົງໄປ. ໂອ້ ຝົນຕົກພີ່ນ້ອງເອີຍ. ໂອ້ ຈຶບ ຮຽບຮ້ອຍ ນີ້ ບາດນີ້ ໝາກເຜັດແຫ້ງເນາະ ນີ້ເປັນໝາກເຜັດແຫ້ງ ບ່າວຈັນບໍ່ໄດ້ນັ້ນເດີ ໝາກເຜັດແຫ້ງ ບໍ່ໄດ້ຕຳພີ່ນ້ອງ ບໍ່ໄດ້ຕຳເດີ ເຮົາບໍ່ຕຳພີ່ນ້ອງ ໝາກເຜັດແຫ້ງນີ້ນະ ມີແຕ່ເອົາມືບີບໃສ່. ກິນແຊບ. ນີ້ ເຫັນບໍ່ບາດນີ້ ນີ້ ແບບນີ້ ແບບນີ້ ໝາກນາວເຄິ່ງໜ່ວຍ. ໝາກນາວເຄິ່ງໜ່ວຍ. ເພື່ອໃຫ້ມັນສົ້ມນີ້ນະ. ບີບເອົານ້ຳໝາກນາວ ນ້ຳ ບ່ວງ ແຊບບໍ່ພີ່ນ້ອງ? ແຊ່ໄວ້ເດ້ ແຊ່ນ້ຳ. ໂຕນີ້ນີ້ແມ່ນກ້ອຍເດີ ເຮັດຊ້າ ແຕ່ວ່າເຮົາຈະໃສ່ນ້ຳໜ້ອຍໜຶ່ງ ຈັກຫຼາຍແລ້ວນີ້. ນີ້ ຄັກບໍ່ ບາດນີ້ຄັກບໍ່ພີ່ນ້ອງ? ຄັກໆໆໆ ພີ່ນ້ອງເອີຍ ຄັກຢູ່ ຄັກຢູ່ ສຸດຍອດພີ່ນ້ອງເອີຍ. ບ່າວຈັນຊິມຄຳໃຫຍ່ໆເບິ່ງກ່ອນເດີ ກັບບ່າວຈັນ ແຊບໆ ພີ່ນ້ອງ ນີ້ ຄຳໃຫຍ່ໆ ຂໍອະນຸຍາດເດີ ມາໆ FC ເບິດທຸກຄົນກິນກັບບ່າວຈັນ. ຍັງຂາດແນວໜຶ່ງ ບໍ່ໄດ້ໃສ່ຂ່າພີ່ນ້ອງ ຝົນຕົກ ບໍ່ໄດ້ໄປເອົາ ຝົນຕົກແຮງພີ່ນ້ອງ. ຮະ ເອົາ ມາແຊບໆກັບບ່າວຈັນ ແຊບໆກັບບ່າວຈັນພີ່ນ້ອງ ນີ້ ກ້ອຍປາແຊບໆ ພີ່ນ້ອງເອີຍ. ໂອ້ ຄັກພີ່ນ້ອງ ແກ້ມ ແຊບໆ ພີ່ນ້ອງ. ມາພີ່ນ້ອງ ແຊບໆກັບບ່າວຈັນພີ່ນ້ອງ ພາກໃຈນີ້ກ່ອນ. ນີ້ ນີ້ ກິນຫຼາຍເນາະ ມາ ປາແຊບໆ ເຂົ້າພີ່ນ້ອງ. ມາພີ່ນ້ອງ. ແຊບບໍ່? ເອົາ ຂໍຂອບອົກຂອບໃຈພີ່ນ້ອງ ບ່າວຈັນກະ ການເຮັດກ້ອຍປາແບບວິຖີຊີວິດແບບບ້ານໆຂອງເຮົາ ກໍຖືວ່າບ່າວຈັນກໍກິນແລ້ວພີ່ນ້ອງ ແຊບ ແຕ່ກິນຄົນດຽວ ບໍ່ມີເຫຼົ້າບໍ່ມີເບຍຫຍັງນະ ກິນໃຫ້ພີ່ນ້ອງໄດ້ເບິ່ງ. ຜູ້ໃດທີ່ວ່າມັກເຮັດກໍໄປເຮັດກິນແບບນີ້ກໍແຊບຄືກັນເນາະ. ອັນນີ້ປະເພດເຮັດຊ້າ ໃສ່ນ້ຳໜ້ອຍໜຶ່ງ ຄັນວ່າກ້ອຍເຮົາກໍບໍ່ໃສ່ພີ່ນ້ອງເນາະ. ເຮົາຂໍຂອບອົກຂອບໃຈ FC ທຸກທ່ານທຸກຄົນທີ່ມາໃຫ້ກຳລັງໃຈ ມາກັບບັນຍາກາດສາຍຝົນພີ່ນ້ອງເອີຍ ຝົນແຮງ ແຕ່ບ່າວຈັນເນາະ ໃສ່ໃນແຜ່ນພື້ນນີ້ນະ ແຜ່ນພື້ນຕົວນີ້ເນາະ ແຜ່ນພື້ນຕົວນີ້ ແລ້ວມັນບໍ່ໄດ້ຍິນສຽງຊື່ໆ ຄັນວ່າເຂົ້າໄປເຮືອນຄົວນີ້ ມັນສຽງດັງ ດັງຫຼາຍພີ່ນ້ອງເອີຍ. ບ່າວຈັນກໍເລີຍວ່າອັດຄລິບຢູ່ນີ້ ເອົາ ບ່ອນໃດທີ່ວ່າບໍ່ຈະບໍ່ແຈ້ງ ບ່ອນໃດທີ່ວ່າບໍ່ທົ່ວບໍ່ເຖິງ ຫຼືວ່າເວົ້າບໍ່ຈະບໍ່ແຈ້ງ ທີ່ວ່າ FC ບໍ່ໄດ້ຍິນ ຂໍໂທດອະໄພພີ່ນ້ອງເນາະ. ຂໍຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີ ພົບກັນໃນຄລິບຕໍ່ໄປ ຫຼືວ່າໂອກາດຕໍ່ໄປ. ສຳລັບຄລິບນີ້ ບ່າວຈັນຂໍຂອບອົກຂອບໃຈໝົດທຸກຜູ້ທຸກຄົນ ເຫັນແລ້ວເລີນໄປຜ່ານມາເຫັນຄລິບຂອງບ່າວຈັນ ຝາກໄລ ຝາກແຊ ຝາກກົດຕິດຕາມໃຫ້ເດີ. ສິ່ງສຳຄັນກໍຢ່າລືມກົດກະດິ່ງແຈ້ງເຕືອນກຣິ້ງເນາະ. ບາຍບາຍພີ່ນ້ອງ ສະຫວັດດີຄັບພີ່ນ້ອງ.